ສະບາຍດີນ້ອງໆ ມື້ນີ້ຊິມາອັບຄລິບສະກຸດຊີທີ່ເປັນແທັກ ແຕ່ວ່າມີໜ້ອຍດຽວເນາະມື້ນີ້. ນີ້ຄົນຢາກເບິ່ງສະກຸດຊີແທັກ ມັນມີເຄື່ອງໜ້ອຍດຽວເອື້ອຍ ກໍເລີຍຊິລົງອັບໃຫ້ກ່ອນ. ມື້ນີ້ມາຊ້າແດ່ ເພາະວ່າເອື້ອຍຄາວຽກຢູ່ເຮືອນແດ່ເນາະ. ຕົວນີ້ເປັນຂອງຄາເຟຊາກຸຣະ ແບບແພັກເກດ ຕົວນີ້ແພັກເກດຊິຫຍາບເລັກນ້ອຍເນາະນີ້ ແຕ່ວ່າສະກຸດຊີຍັງສະພາບຄືເກົ່າ. ຕົວນີ້ມີຄຣີມພັບສີຟ້າ ເນື້ອແໜ້ນ ແລ້ວກໍນຸ້ມສະໂລແບບນີ້. ຕົວນີ້ແມວດຳ ແລ້ວກໍຕົວນີ້ສີມ່ວງ ຕົວນີ້ສີເຫຼືອງ ຄຣີມພັບສີມ່ວງເລີຍ ແລ້ວກໍສີບົວ. ພວກນີ້ໃຫ້ລາຄາອັນລະ 55,000 55,000 ຖ້າວ່າເອົາເບິດຈະຫຼຸດໄດ້ອີກເດີ. ແລ້ວກໍຕົວນີ້ເປັນບັນຂອງຣິລັກຄຸມະ ແຕ່ລະອັນມັນຈະສະໂລບໍ່ເທົ່າກັນເນາະ. ນີ້ຄື ນີ້ກໍສະໂລໜ້ອຍ ຕົວນີ້ກໍສະໂລໜ້ອຍ ສີຂາວສະໂລຫຼາຍປະມານນີ້. ນີ້ແພັກເກດແບບນີ້ ແພັກເກດແກະໄດ້ບໍ່ນີ້. ຕົວນີ້ແລແລ້ວນະ ຕົວນີ້ເອື້ອຍໃຫ້ລາຄາ 70 ເຂົາຂາຍກັນທົ່ວໄປກໍປະມານ 4 ຫາ 500. ແລ້ວກໍຕົວນີ້ເປັນໂບ ເປັນສະກຸດຊີໂບຂອງເຮໂລຄິດຕີ້ ມີທັງໝົດເຈັດສີ ມ່ວງ ແດງ ຂຽວ ຂາວ ບົວ ເຫຼືອງ ແລ້ວກໍດຳ ອັນລະ 40,000 ກີບ ອັນລະ 40,000 ກີບ ຖ້າເອົາເບິດຫຼຸດໄດ້ອີກ. ແລ້ວກໍຕົວນີ້ມີອັນດຽວຂອງຄາເຟດີເອັນ ນີ້ເປັນຄຣີມພັບສີເຫຼືອງ ຕົວນີ້ລາຄາ 55,000 ເດີ. ຕົວແທັກນີ້ລາຄາມັນຊິສູສີກັບຕົວທຳມະດາ ແຕ່ຕົວແທັກຕົ້ນທຶນອາດຈະສູງກວ່າ ສະນັ້ນເອື້ອຍປ່ອຍໄດ້ໃນລາຄານີ້ເນາະ. ໂອເຄ ຖ້າໃຜສົນໃຈກໍແຄປຮູບແລ້ວກໍສົ່ງມາຫາເອື້ອຍເນາະ.